ເອົາ ພີ່ນ້ອງເອີຍ ເປີດພາບມາກໍຢູ່ເຮືອນຢູ່ຊານເດີພີ່ນ້ອງເດີ ກຳລັງກະກຽມ ກະກຽມຈັດສິນຄ້າ ໜຶ່ງ ສອງ ສາມ ສີ່ ຫ້າ ຫ້າອໍເດີ ພີ່ນ້ອງເອີຍ. ບໍ່ຮອດຫ້າ. ເອົາ ໜຶ່ງ ສອງ ສາມ ສີ່ ຫ້າ. ທີ່ຈິງກໍຫ້າ ແຕ່ວ່າຖົ່ວດິນບໍ່ພໍ. ລອງນັບເບິ່ງ ຈັກສອບ? ອໍເດີຜູ້ໜຶ່ງ 28 ໂລ ຍັງຊິ ສະແດງຕົວນັ້ນບໍ່ໄດ້ຝາກ. ຝາກ. ຫັ້ນກໍຫ້າ ໜຶ່ງ ສອງ ສາມ ສີ່ ຫ້າ. ໂອ້ ຕາຍແລ້ວ ຕາຍແລ້ວ. ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເດີ ເບິດສູ່ຄູ່ສູ່ຄົນເລີຍ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດພີ່ນ້ອງ. ພໍດີບ່າວຕູນຊິອອກໄປໃນເມືອງ ກໍຊິເອົາເຄື່ອງໄປຝາກເລີຍພີ່ນ້ອງ. ເອົາ ຕອນນີ້ກໍໄດ້ແລ້ວ. ທ່ານວິພົນບໍ ບ້ານໂຄກສະອາດ ໄຊທານີ ນະຄອນຫຼວງວຽງຈັນ. ເອົາ ຕໍ່ໄປ ຕໍ່ໄປ. ຊື່ນີ້ຄືກັນ ແຕ່ວ່າບ່ອນຝາກນີ້ຕ່າງ. ຫື? ຊື່ວິພົນຄືກັນ ແຕ່ວ່າບ່ອນຝາກຕ່າງ. ອະນຸສິດ ສະພານທອງ. ອໍ ສາຂາສະພານທອງ. ເບີໂທ? 020 557 557 99 99 472 472. ສາຂາສະພານທອງ. ເມືອງ ບໍ່ມີເມືອງ ມີແຕ່ນະຄອນຫຼວງວຽງຈັນເລີຍ. ວຽງຈັນ ນະຄອນຫຼວງວຽງຈັນ. ເອົາ ຕໍ່ໄປ ຕໍ່ໄປ. ຊື່ຂຽນຄົນ ຊື່ນີ້ບໍ່ຂຽນກໍໄດ້ ມີເບີແລ້ວ. ເທົ່ານັ້ນບໍ່? ອະນຸສິດ ນາຄ້າຍທະຫານ. ໃຊ່ ອະນຸສິດ ນາຄ້າຍທະຫານ ແຂວງໄຊສົມບູນ. ໂອ້ ເບີໂທ? 788 788 20 20 462 462. ສາຂາອະນຸສິດ ນາຄ້າຍທະຫານ. ຄ້າຍທະຫານ. ອະນຸສິດ ນາຄ້າຍທະຫານ. ມີແລ້ວ ອະນຸສິດ ຂະໜາດຊິຝາກ. ຮຸ່ງອະລຸນ. ນີ້ ຕິກ ບໍ່ທັນໄດ້ຕິກ. ອະນຸສິດໝົດເນາະ. ແຂວງໄຊສົມບູນ. ແຂວງໄຊສົມບູນ. ໂອເຄ ຕໍ່ໄປ. ຈັກຄິດອີ່ຫຍັງ. ຕໍ່ໄປ. ມາ ຕໍ່ໄປມາ. ຕອນນີ້ກໍກຳລັງຈົດແຕ້ມຢູ່ພີ່ນ້ອງເອີຍ. ດຽວຈັກໜ້ອຍກໍມັດມ້ຽນ. ໜຶ່ງ ສອງ ສາມ. ໜຶ່ງ ໜຶ່ງ ສາມ ສີ່. ນີ້ຈົດແລ້ວແລ້ວຍັງ. ປາກສາບໃໝ່ ນະຄອນຫຼວງ. ເບີໂທ? 7868 7868 1420 1420. ປາກສາບ ນະຄອນຫຼວງ. ປາຍທາງ. ອັນນີ້ປາຍທາງທັງໝົດ ແຕ່ວ່າຄ່າຝາກນະປາຍທາງທັງໝົດ. ຄັນປາຍທາງເຮົາກໍຈຸດ. ເອົາໂຕນີ້ອີກ. ໝົດແລ້ວ. ອ້າວ ຢູ່ນີ້ບັດຫ້າສອບ. ຍັງຊິຖອກໃສ່ກັນ. ເອີ ຍັງຊິແບ່ງໃສ່ກັນນີ້. ໂອເຄ ມາ ບາດນີ້. ບໍ່ຂຽນຊື່ບໍ່? ເອົາສິ່ງ. ມາເບິ່ງຂອງຜູ້ໃດນີ້. 5 ໂລ. ຂອງຜູ້ໃດ? ວິພົນ ກໍ 5 ໂລ. ບັດໂຕລຸ່ມກໍວິພົນ ຄືມີສອງແທ້ວິພົນ. ໂຕນີ້ ໂອເຄ ເອົາ ຕິດເບິ່ງ. ຮຽບຮ້ອຍ ເອົາໄວ້ຝາກຕາມນີ້ເລີຍ. ນີ້ຂອງໃຜນີ້? ຄືປາຍແທ້ວະ ມື້ວານນີ້ 5 ໂລເປະ. ບັດນີ້ເທົ່າໃດ? ກາຍ. ເທົ່າໃດກາຍ? ຂີດ ຂີດ ມັນກາຍຂີດອັນນີ້. ໂອ້ຍ ສອງ ໄດ້ລະ ເປັນຫຍັງດອກ. ເຈັດ ແປດ ແປດ. ຜູ້ໃດນີ້? ບໍ່ຮູ້ ຍັງບໍ່ໄດ້ຂຽນຊື່. ຮຽບຮ້ອຍ. ເອົາ ບາດນີ້ໂຕນີ້ເດ້. ອັນນີ້ແບ່ງເອົາ 10 ໂລ. ເອົາຕິດກໍໄດ້. ແນວໃດແບ່ງ? ຕິດກ່ອນ ຖ້າມັນກາຍ 10 ໂລຈຶ່ງແບ່ງເດ້. ກາຍ. ຢ້ານຢູ່ຂີ້ດິນຢູ່ໃນ ອີ່ຕົ້ນໄດ໋ ອັນຂີ້ດິນຢູ່ໃນ. ກາຍ. ພໍດີແຫຼະ. ຢ້ານພັນບໍ່ພໍເດ້. ບໍ່ ຕົ້ນຢ້ານມັນມີຂີ້ດິນ. ບໍ່ມີ ແນວນີ້ໝົດເດ້. ວໃດບໍ່ພໍກໍບອກເພິ່ນວ່າບໍ່ພໍເດີ ແລ້ວກໍສົ່ງຄືນເງິນເພິ່ນ ຄັນເພິ່ນຈ່າຍແລ້ວ. ພໍດີແລ້ວ. ລືມຂຽນອະນຸສິດ ອະນຸສິດກັບປາຍທາງ. ໃສປາຍທາງ? ຢູ່ໃສປາຍທາງ? ປາຍທາງ ຕົ້ນທາງ. ເຂົາລືມຂຽນ ແບບເຂົາລືມໝາຍ. ມາ ແມ່ນລະບໍ່? ນີ້ລະບໍ່? 10 ໂລ. ມານີ້ໄປ ຂຽນຕົວນີ້ເດ້ ປາຍທາງ. ມາ ຕົວໃດອີກ? ເອົາໃສ່ກະສອບແດງເບິດກໍໄດ້. ອັນນີ້ກະສອບດຽວເລີຍນີ້ເນາະ. ໂດຍ. ຈັບເບິ່ງ. ຕົວນີ້ເພິ່ນຕ້ອງການຈັກໂລ? 28 ແຕ່ວ່າຢ້ານມັນບໍ່ຮອດ. ຄັນບໍ່ຮອດບອກເພິ່ນວ່າບໍ່ຮອດເດີ. ຄັນບໍ່ຮອດ ເອົາໂທລະສັບອອກເບິ່ງ ແລ້ວກະເຮົາກະຫາໃຫ້ໃໝ່ ໄປຝາກໃຫ້ເພິ່ນ. ບໍ່ຮອດດອກ 28. 26 26 25 ນີ້ເດ້ ແຕ່ວ່າກະສອບນ້ອຍ ກະສອບນ້ອຍ. ໃສ່ກະສອບນັ້ນກໍໄດ້ ແຕ່ວ່າຂຽນບິນ. ເຮັດຈັ່ງໃດເນາະບາດນີ້? ມາ 2 ໂລ. ຕົວນີ້ກະສອບໃຫຍ່. ໄປຊອກມາເບິ່ງກະສອບໃຫຍ່ເບິ່ງ. ເອົາ ກະສອບບໍ່ພໍຊ້ຳພີ່ນ້ອງເອີຍ. ມີຢູ່ບໍ່? ກະສອບສີສົ້ມ ຢາກໃຫຍ່ຢູ່. ພຸ້ນໆ ຢູ່ໃນລົດຫັ້ນ. ນີ້ບໍ່? ບໍ່ນະ ຕົວເທິງຫັ້ນນະ. ບໍ່ແມ່ນສ່ຳກັນບໍ່ກັບອັນນັ້ນນີ້? ສ່ຳກັນ. ເບິ່ງ ຊິຫາວິທີ. ໃສ່ລະ. ຮະ? ສະດິນມັນຊິໝຸ່ນເດ້. ໝຸ່ນ. ລູກຄ້າຄິດເອົາ ທີ່ຈິງແລ້ວເຮົາກໍເອົາໃສ່ກະສອບນັ້ນກໍໄດ້ ແລ້ວກໍເອົາສະກົດມາຕິດໃສ່ກັນ ຖອດຢູ່ຫັ້ນ. ມັນຊິໄປຍາກກໍ. ສະດິນຊິໝຸ່ນເດີ. ໝຸ່ນກໍເຮັດຈັ່ງໃດ ບໍ່ມີທາງເລືອກແລ້ວນີ້. ບອກລູກຄ້າເດີວ່າ ເຮັດແບບນີ້ມັນຈຳເປັນເດ້. ພໍແລ້ວ. ເອົາ ຈັບເບິ່ງ ຍໍໄດ້ບໍ່? ເບິ່ງ ຮອດແລ້ວບໍ່? ຮະ? ຮອດແລ້ວ. ພໍດີຮອດ. ເບິ່ງ ເອົາອອກມືຫັ້ນ ບໍ່ຈັບ ຮອດແລ້ວ ຕົ້ນເດ້ ຈັບ. ຄັນເພິ່ນເອົາໄປກິນນີ້ໄດ້ຢູ່. ເພິ່ນວ່າຊິຂາຍຕໍ່. ເພິ່ນວ່າຊິຂາຍຕໍ່. ໂອ້ຍ ໄອ້ຕົ້ນເພິ່ນໄດ໋ ຄັນຂາຍຕໍ່. ຫັ້ນແຫຼະ ບອກແລ້ວ. ບັດຮອດພຸ້ນແລ້ວມັນແຕກເບິດ. ຂໍໂທດຫຼາຍໆເດີ ມັນບໍ່ມີທາງເລືອກແຫຼະ. ກໍຊິໄດ້ຢູ່ ບໍ່ແຕກຫຼາຍດອກ. ມີຕົກກິນ. ເອົາ ບາດນີ້ ຕິດເບິ່ງປ້າຍຫັ້ນ ຕິດເບິ່ງ. 28 ໂລ. ຮຶບ. ຕົກກະເສດຈັ່ງໃດໄດ້? ໃຫ້ນ້ອງຊາຍເຈົ້າໄປນຳຕິ. ຄືຊິໄດ້ຢູ່ ລາວເຮັດເຮືອນ. ເອົາຕົດ ເອົາຕົດ. ຈຳແນກແກະ. ມັນຊິບໍ່ຫັກບໍ່ໂຕນີ້ບໍ່ ຫຼືວ່າມັດຢູ່ນີ້ບໍ່? ອໍ ໄດ້ແລ້ວ ຖືກແລ້ວ. ນີ້ປ້າຍຮ້ານນາງບອງ ທີ່ຈິງບໍ່ມີຮ້ານ. ອະນາຄົດ. ແຕ່ວ່ານ້ອງກະ ປ້າຍນີ້ນ້ອງສັ່ງໄວ້ເພື່ອດ້ວຍຄວາມສະດວກສະບາຍ ຝາກເຄື່ອງນີ້ແຫຼະ ບໍ່ໃຫ້ມັນສະສະດົນ ເລີຍສັ່ງມາ 100 ໃບ 25,000 ກີບ. ອອກເດ້ ຈັກໜ້ອຍລົ້ມເດ້. ຄືຊິໄດ້ຢູ່ ແຕ່ນີ້ໄປພຸ້ນຄືຊິບໍ່ຕົກດອກ. ເສັ້ນທາງງາມແລ້ວມັນກໍບໍ່ຕົກ. ເສຍດາຍ ຄືດິນເຮົາໝົດກ່ອນ ແຕ່ວ່າຜູ້ທີ່ສັ່ງລາຍນີ້ແມ່ນເພິ່ນວ່າ ຖ້າສົມມຸດ ຈິງໆແລ້ວເພິ່ນວ່າຊິສັ່ງເປັນ 60 ໂລພຸ້ນໃດ ແຕ່ວ່ານ້ອງບອກວ່າເພື່ອໝາກຖົ່ວດິນຂອງນ້ອງມັນຍັງແຕ່ໜ້ອຍດຽວ ເພິ່ນກໍເລີຍເອົາສ່ຳນີ້. ແຕ່ວ່າເພິ່ນວ່າຖ້າສົມມຸດມັນງາມກໍຊິສັ່ງຕື່ມ ເພາະວ່າຟາກນີ້ກໍຄືເປັນຟາກເປັນເທື່ອສຸດທ້າຍເດ້ ທີ່ດິນບໍ່ມີ ຍັງມີດິນ ແຕ່ວ່າແມ່ວ່າຊິຕາກແຫ້ງ. ຊິລົມບໍ່ຈັກ. ບໍ່ຮູ້ຊິໄດ້ຫຼືບໍ່ ລໍລຸ້ນເບິ່ງນຳກັນພີ່ນ້ອງເອີຍ. ເອົາໃສ່ຕົ້ນໄມ້ກ່ອນ. ວ່າຢູ່. ໄດ້ບໍ່? ຮຶບ ໄດ້ຢູ່ແບບນີ້ ຖ່າຍມາ. ໜຶ່ງ ສອງ ສາມ. ໝວກ ເອົາໝວກດຳກັນເດີ ລືມໝວກເລີຍ. ມີແຕ່ໄປທາງເບິດເນາະ. ຊິໄດ້ຈັກບໍ່ເນາະ. ແຕ່ວ່າລາຍສຸດ ລາຍສຸດເລີຍ ຕັ້ງແຕ່ໄປສົ່ງນີ້ລາຍສຸດເລີຍແລ້ວນີ້ ຈົນໄດ້ມັດ. ຖ້າໝວກນຳແມ່ກ່ອນ. ສົ່ງແລ້ວບໍ່ບິນທີ່ວ່າໄປເອົາເຄື່ອງ? ຮະ? ບໍ່ໄດ້. ເຈົ້າວ່າເຄື່ອງອີ່ຫຍັງ? ໂອ້ ຍັງ ຍັງ ແມ່ເພິ່ນຝາກມາ. ທີ່ຈິງແລ້ວແມ່ກະຖາມແຕ່ມື້ວານນັ້ນແຫຼະ ໄປຮັບແລ້ວບໍ່ເຄື່ອງ ແຕ່ວ່າເຮົາລົງອັນນັ້ນບໍ່ທັນ ລົງທະແດງ. ຖ່າຍຮູບເບິ່ງ. ມານີ້ເບິ່ງ. ເອົາ ພີ່ນ້ອງເອີຍ ປະມານນີ້ເດີ ພີ່ນ້ອງເດີ. ນີ້ ປາ ໄປ ເດີນທາງປອດໄພເດີ. ອີຕົນຜົວນ້ອງເດ້ ຜູ້ອື່ນຂີ່ລົດໃຫຍ່ໄປຝາກເຄື່ອງ ແຕ່ວ່າເຮົາຂີ່ລົດຈັກ. ໂອເຄ ເບິ່ງແລ້ວກໍຮູ້ສຶກອີຕົນເພິ່ນແຮງ ເປັນພາລະໃຫ້ເມຍ. ບໍ່ແມ່ນ ພຸ້ນ ເພິ່ນຍັງໄປຈອດເບິ່ງທາງຊ່າງກ່ອນ. ມາເຈຍມາ. ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ມີແຕ່ວ່າຊິຈົບຄລິບມີພຽງເທົ່ານີ້ເດີ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່າຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນວ່າ ມື້ນີ້ນ້ອງກັບອ້າຍຕູນໄດ້ເຮັດຫຍັງແດ່ ກໍຄືໄດ້ຝາກເຄື່ອງໃຫ້ລູກຄ້ານີ້ແຫຼະ. ແຕ່ວ່າທີ່ຈິງແລ້ວກະຍັງມີຫຼາຍລູກຄ້າເພິ່ນສົນໃຈຢາກໄດ້ຖົ່ວດິນ ແຕ່ວ່າຖົ່ວດິນຂອງນ້ອງບໍ່ພໍແລ້ວ ເຫຼືອນັ້ນແມ່ນແມ່ວ່າຊິຕາກແຫ້ງ ແລ້ວກະຊິເຮັດແນວບໍ ປະມານນີ້. ແຕ່ວ່າລູກຄ້າທີ່ສ່ວນຫຼາຍເພິ່ນຢາກໄດ້ແມ່ນຖົ່ວດິນດິບ ເພິ່ນວ່າຊິຕົ້ມກິນເລີຍບໍ ກະຊິໄປຂາຍຕໍ່ ປະມານນີ້. ລູກຄ້າກະມີແຕ່ວ່າຢູ່ຕ່າງແຂວງ ກະປະມານນີ້. ມີແຕ່ວ່າຊິຈົບຄລິບນີ້ພຽງເທົ່ານີ້ກ່ອນເດີ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າ ສະບາຍດີເດີ.